ສ່ວນຕົວຂ້າພະເຈົ້າແລ້ວເປັນຜູ້ໜຶ່ງທີ່ມັກທັດສະນີຍະພາບຂອງທຳມະຊາດ. ການເດີນທາງຜ່ານສາຍຕາໄປສູ່ທຳມະຊາດທີ່ສົມບູນແບບ ເປັນການພັກຜ່ອນທາງດ້ານຈິດໃຈທີ່ເຕັມໄປດ້ວຍຄວາມງຽບສະຫງົບ ແລະ ຄວາມງາມອັນບໍລິສຸດ. ເມື່ອຕາເວັນເລີ່ມແຍກແສງ, ສິ່ງທີ່ເຂົ້າມາຕ້ອນຮັບເຮົາທຳອິດກໍຄືພາບຂອງທະເລໝອກ ທີ່ເປັນສີຂາວປົນເທົາທີ່ໄຫຼເຫຼືອງອ່ອນໆ ປົກຄຸມພື້ນທີ່ເບື້ອງລຸ່ມຄືກັນກັບຜ້າຝ້າຍທຳມະຊາດ. ພູຜາສູງໃຫຍ່ທີ່ເຄີຍເບິ່ງຄືແຂງກະດ້າງ ແຕ່ກັບກາຍເປັນເກາະດອນສີຂຽວເຂັ້ມທີ່ໂຜ່ຂຶ້ນມາຈາກພື້ນໝອກຢ່າງສະຫງ່າງາມ. ມັນເປັນພາບທີ່ເຮັດໃຫ້ເຮົາຮູ້ສຶກວ່າໂລກນີ້ຍັງມີທີ່ຍິ່ງໃຫຍ່ ແລະ ບໍລິສຸດເກີນກວ່າການຮັບຮູ້ຂອງມະນຸດເຮົາ. ຄວາມງຽບສະຫງົບຂອງຕອນເຊົ້າທີ່ຖືກປະສານກັບສຽງແຫບໆຂອງທຳມະຊາດທີ່ກຳລັງຕື່ນນອນ, ເຊິ່ງເພີ່ມຄວາມດັງຂຶ້ນອີກ. ຢູ່ທາງເບື້ອງໜ້າເຮົາເປັນຂອບເຂດຂອງປ່າໄມ້ຕົ້ນໄມ້ທີ່ດົກໜາເປັນຊັ້ນໆ, ຕົ້ນໄມ້ໃຫຍ່ຢືນຕົງຢ່າງໜັກແໜ້ນ, ໃບສີຂຽວເຂັ້ມບອບບາງ, ມີໝອກນ້ຳຄ້າງເກາະຢູ່, ສະທ້ອນແສງຕາເວັນເລັກນ້ອຍ. ຢູ່ພາຍໃນປ່າມີກິ່ນຫອມຫວນຂອງດິນຊຸ່ມ, ພືດພັນທີ່ເນົ່າເປື່ອຍ ແລະ ດອກໄມ້ປ່າທີ່ສະສົມຜະສານກັນເປັນກິ່ນຫອມທີ່ຊ່ວຍບຳບັດຈິດໃຈ. ຄວາມງາມຫຼາກຫຼາຍຂອງຕົ້ນໄມ້ສະແດງເຖິງຄວາມຮັ່ງມີຂອງລະບົບນິເວດ, ເຮັດໃຫ້ເຮົາຮູ້ສຶກວ່າເຮົາກຳລັງຢືນຢູ່ຕໍ່ໜ້າຫ້ອງສະໝຸດທຳມະຊາດທີ່ເກົ່າແກ່ທີ່ສຸດ. ສາຍລົມເຢັນໆພັດປ່ອຍແລ້ວປ່ອຍອີກ, ພັດເອົາອາຍຈາກທະເລໝອກ ແລະ ປ່າໄມ້ສຳຜັດຜິວໜັງ. ມັນເປັນອາລົມທີ່ພັດເອົາຄວາມອິດເມື່ອຍ ແລະ ຄວາມກັງວົນອອກໄປ, ປ່ຽນແທນກັບຄວາມຮູ້ສຶກສົດຊື່ນ. ໃນຂະນະດຽວນັ້ນ, ແສງແດດອ່ອນໆຂອງຍາມເຊົ້າຄ່ອຍໆສ່ອງຜ່ານຍອດໄມ້ລົງມາ. ແສງເຫຼົ່ານັ້ນບໍ່ໄດ້ຮ້ອນແຮງ, ແຕ່ເປັນແສງທີ່ອ່ອນໆ, ສີທອງທີ່ເຕັມໄປດ້ວຍເສັ້ນໃຍໃສ່ພື້ນດິນ ແລະ ໃບໄມ້. ບ່ອນໃດທີ່ແສງຕົກກະທົບ, ມັນຈະສ່ອງແສງຈົນເຫັນຝຸ່ນລະອອງຂະໜາດນ້ອຍທີ່ລອຍໃນອາກາດ, ເປັນປະກາຍລະຍິບລະຍັບຄືກັນກັບຝຸ່ນເພັດ. ຄວາມອົບອຸ່ນຂອງແສງແດດນີ້ສ້າງຄວາມສົມດຸນໃຫ້ກັບຄວາມເຢັນຂອງທະເລໝອກລົມ, ເຮັດໃຫ້ທຸກສິ່ງທຸກຢ່າງຮູ້ສຶກພໍດີ. ນີ້ຄືຄວາມງາມຕະການຕາຂອງທຳມະຊາດທີ່ແທ້ຈິງ, ບ່ອນທີ່ພູຜາໃຫ້ຄວາມຮູ້ສຶກໝັ້ນຄົງ, ປ່າໄມ້ໃຫ້ຊີວິດ, ທະເລໝອກໃຫ້ຄວາມລຶກລັບ ແລະ ສາຍລົມພ້ອມແສງແດດອ່ອນໃຫ້ຄວາມຫວັງ ແລະ ຄວາມສະບາຍໃຈ. ມັນກາຍເປັນອິລິຍາບົດຊັ້ນດີ ແລະ ຫຼົບໜີຈາກຄວາມວຸ່ນວາຍ. ເປັນສະຖານທີ່ທີ່ເຮົາສາມາດຟັງສຽງຂອງຫົວໃຈຕົນເອງ ແລະ ເຂົ້າໃຈວ່າເຮົາເປັນພຽງສ່ວນໜຶ່ງຂອງໂລກທີ່ຍິ່ງໃຫຍ່ນີ້.